ປະທານ ພ້ອມດ້ວຍຄະນະປະທານທີ່ນັບຖື ແລະ ຮັກແພງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ, ຂ້າພະເຈົ້າຂໍມີຄຳຄິດຄຳເຫັນຕໍ່ກັບບົດລາຍງານການປະຕິບັດປີທ່ອງທ່ຽວ ແລະ ແຜນພັດທະນາໃນຕໍ່ໜ້າ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງລັດຖະບານ ມີຫຼາຍດ້ານຕໍ່ກັບວຽກງານການທ່ອງທ່ຽວ ແລະ ຂໍສະແດງຄວາມເປັນເອກະພາບຕໍ່ຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ມີຫຼາຍຄຳເຫັນດີໆທີ່ແຕກຕ່າງກັນ, ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍມີຄຳເຫັນເພື່ອເປັນການແລກປ່ຽນ ກໍວ່າແມ່ນເນາະ, ເປັນການຊຸກຍູ້ສົ່ງເສີມໃຫ້ວຽກງານການທ່ອງທ່ຽວຂອງພວກເຮົານີ້ມີການພັດທະນາໃຫ້ມັນມີຜົນສຳເລັດ, ມີໝາກມີຜົນຫຼາຍກວ່າເກົ່າ. ຄືດັ່ງພວກເຮົາຮູ້ນຳກັນວ່າ ວຽກງານການທ່ອງທ່ຽວນີ້ເປັນວຽກງານທີ່ສຳຄັນທີ່ສຸດ. ຄືຫຼາຍທ່ານໄດ້ສະເໜີວ່າ ເປັນການສົ່ງອອກກັບທີ່ກໍວ່າແມ່ນ. ຫຼາຍປະເທດຖືເອົາວຽກງານການທ່ອງທ່ຽວນີ້ເປັນວຽກງານທີ່ສຳຄັນ, ເປັນແຫຼ່ງລາຍຮັບຕົ້ນຕໍຂອງເສດຖະກິດ. ເຊັ່ນວ່າປະເທດສະວິດເຊີແລນ ຄືບັນດາທ່ານເຫັນຫັ້ນເນາະ. ສະວິດເຊີແລນກໍຕັ້ງຢູ່ໃຈກາງຂອງຢູໂຣບ. ດິນເຂົາເຈົ້າກໍເໝາະສົມທີ່ສຸດໃນການເຮັດກະສິກຳຕ່າງໆ ຫຼືວ່າຂຸດຄົ້ນແຮ່ທາດຕ່າງໆ ເໝາະສົມທີ່ສຸດ. ຫຼືວ່າເປັນເຮັດກະສິກຳແຂ່ງກັບຝຣັ່ງ ແຂ່ງກັບອີຕາລີ ກໍເໝາະສົມ. ແຕ່ເຂົາເຈົ້າບໍ່ເຮັດ, ເຂົາເຈົ້າຮັກສາທຳມະຊາດເຂົາເຈົ້າໄວ້ເປັນແຫຼ່ງທ່ອງທ່ຽວ ເພື່ອດຶງດູດເອົາບັນດາປະເທດອ້ອມຂ້າງມາທ່ອງທ່ຽວສະວິດເຊີແລນ. ອັນນັ້ນເປັນອັນໂດດເດັ່ນ. ຄັນຊັ້ນມາເບິ່ງສະວິດເຊີແລນກັບບ້ານເຮົານີ້ກໍຢາກຄືກັນ. ຂ້າພະເຈົ້າຢາກສະເໜີວ່າ ບາງເທື່ອເຮົາໄປສຸມໃສ່ການພັດທະນາແຮ່ທາດ, ພັດທະນາກະສິກຳນີ້ ບາງເທື່ອກໍເປັນການທຳລາຍທຳມະຊາດ, ທຳລາຍປ່າ, ທຳລາຍມໍລະດົກຂອງພວກເຮົາ. ອັນນີ້ກໍຢາກໃຫ້ເບິ່ງຄືນ. ບາງເທື່ອເຮົາສຸມໃສ່ການທ່ອງທ່ຽວນີ້ ພັດມີລາຍຮັບ, ລາຍຮັບການທ່ອງທ່ຽວນີ້ມັນກະຈາຍລົງເຖິງຮາກຖານປະຊາຊົນພຸ້ນເດ້. ຄັນຊັ້ນລະເບິ່ງບ້ານເຮົານີ້ ການທ່ອງທ່ຽວທຳມະຊາດ, ການທ່ອງທ່ຽວວັດທະນະທຳ, ການທ່ອງທ່ຽວປະຫວັດສາດ, ຂ້າພະເຈົ້າຄິດວ່າເປັນອັນເໝາະສົມທີ່ສຸດ ແລະ ນັກທ່ອງທ່ຽວຢູ່ໃນໂລກນີ້ ສ່ວນຫຼາຍແລ້ວເຂົາກໍຈະແມ່ນມຸ່ງໜ້າ ມີຄວາມປາດຖະໜາຢາກມາທ່ອງທ່ຽວ, ຢາກເຫັນທຳມະຊາດ, ຢາກເຫັນວັດທະນະທຳອັນດີງາມຫັ້ນແຫຼະ. ຄັນຊັ້ນລະ ຂ້າພະເຈົ້າຢາກຂໍສະເໜີແນວນີ້ວ່າ ສິ່ງທີ່ທ້າທາຍ ແລະ ມີບາງປາກົດການຢູ່ບ້ານເຮົານີ້ ໃນການພັດທະນາແຫຼ່ງທ່ອງທ່ຽວ, ແຫຼ່ງທ່ອງທ່ຽວວັດທະນະທຳຫຼາຍບ່ອນ ກໍຖືວ່າເປັນມໍລະດົກໂລກເດ້. ຄັນມໍລະດົກໂລກແລ້ວ ຖືວ່າທົ່ວໂລກນີ້ຮັບຮູ້ແລ້ວ. ພວກເຮົາຄວນຈະເອົາແຫຼ່ງດັ່ງກ່າວນີ້ເປັນແຫຼ່ງທີ່ດຶງດູດລາຍຮັບໃຫ້ຫຼາຍທີ່ສຸດ. ຄັນຊັ້ນລະ ເຮົາຢາກໃຫ້ລຽງລຳດັບວ່າ ອັນໃດແດ່ເຮົາຄວນຈະທຸ່ມເທໃສ່ໃນການລົງທຶນສືບຕໍ່, ອັນໃດແດ່ເຮົາຄວນຈະປົກປັກຮັກສາໄວ້. ຄັນຊັ້ນ ຂ້າພະເຈົ້າມາເຫັນການພັດທະນານີ້ ແຫຼ່ງທ່ອງທ່ຽວນີ້ ທຳມະຊາດ ຫຼື ວັດທະນະທຳນີ້ ມີສອງລັກສະນະ. ລັກສະນະທີໜຶ່ງແມ່ນເອກະຊົນລາວຂອງເຮົານີ້ລົງທຶນ, ລັກສະນະທີສອງແມ່ນເອກະຊົນຕ່າງປະເທດລົງທຶນ. ຂ້າພະເຈົ້າລະມາເປັນຫ່ວງວ່າ ຄັນເອກະຊົນລາວລົງທຶນນີ້ ມັນກໍດີ, ແຕ່ວ່າຫຼາຍບ່ອນບໍ່ໄດ້ພັດທະນາ, ເປັນການຈອງໄວ້ ສະຫງວນໄວ້. ໄປເບິ່ງສັນຍາພັດ 30 ປີ 40 ປີ, ໂອ້ ສັນຍາມາໄດ້ 15 ປີແລ້ວຍັງບໍ່ເຮັດຫຍັງນີ້. ເຮົາຄວນຈະປະເມີນຄືນບໍ່? ອັນທີໜຶ່ງ ຢາກສະເໜີລັດຖະບານປະເມີນຄືນ. ອັນທີສອງ ຢາກວ່າການສຳປະທານນີ້ຕ້ອງເປີດກວ້າງ ແລ້ວເລືອກເຟ້ນເອົາຜູ້ທີ່ມີຄວາມສາມາດແທ້ໆແມ້ ທ່າແຮງແທ້ໆແມ້. ບໍ່ມີລັກສະນະເອົາໃຫ້ກັນຈອງດິນຈອງດອນໄວ້ຊື່ໆນີ້ ມັນເປັນການກີດຂວາງການພັດທະນາສິ່ງທີ່ເປັນໄປໄດ້ນີ້ ຂ້າພະເຈົ້າວ່າ. ອັນທີສອງນີ້ ການລົງທຶນຂອງຕ່າງປະເທດນີ້ດີ ທຶນຮອນຕອນຫຍ້າຫຍັງ ນັກທ່ອງທ່ຽວກໍຫຍັງ ແຕ່ວ່າມີບາງຫາງສຽງນີ້ເປັນແນວນີ້ ບັນດາທ່ານ. ອັນນີ້ກໍຢາກໃຫ້ທາງລັດຖະບານເບິ່ງຄືນ. ການພັດທະນາແຫຼ່ງທ່ອງທ່ຽວທຳມະຊາດ ແລະ ວັດທະນະທຳນີ້ ບາງອັນນີ້ມັນຢາກຕິດພັນກັບເຜີຍແຜ່ວັດທະນະທຳຂອງຕ່າງປະເທດ. ນັກທ່ອງທ່ຽວຕ່າງປະເທດກັບຕ່າງປະເທດມາ ເຂົາລະມາທ້ວງ ຫ້ວຍ ກະສ່ຳກັບໄປບ້ານຂ້ອຍຄືເກົ່າຕົວະ. ອັນນີ້ນະ ຕົວຢ່າງວ່າ ອາຫານກໍຊິມາກິນຂອງບ້ານຂ້ອຍຄືເກົ່າ ເຄື່ອງອັນນ່າ ຊູວາເນຍກໍຊິເປັນຂອງບ້ານຂ້ອຍຄືເກົ່າ. ຂ້າພະເຈົ້າມາຢາກໃຫ້ມີການຄຸ້ມຄອງ ຫຼືວ່າມີບົດ ເຂົາເອີ້ນວ່າ ຊິເປັນວ່າແມ່ແບບໃນການພັດທະນາໃຫ້ຜູ້ລົງທຶນຫັ້ນນະ ຄວນພັດທະນາ ລົງທຶນກະຕ່າງປະເທດກະຢ່າ ແຕ່ວ່າຈະຕ້ອງພັດທະນາຮີດຄອງປະເພນີຂອງລາວ ຊຸມຊົນຂອງລາວ ບໍ່ຢາກໃຫ້ມີການຊອກແຊກນັ້ນຫຼາຍ ຕົວຢ່າງວ່າຊິໄດ້ບໍ່ເນາະ ອັນນີ້ກໍໃຫ້ພິຈາລະນາເບິ່ງນຳກັນ. ອັນທີສາມນີ້ ການລົງທຶນພັດທະນາແຫຼ່ງທ່ອງທ່ຽວນີ້ມີຄວາມຫຍຸ້ງຍາກ. ອັນທີໜຶ່ງ ຜູ້ປະກອບການພາຍໃນທີ່ປິ່ນອ້ອມການບໍລິການການທ່ອງທ່ຽວນີ້ ການພັດທະນານີ້ເຂົາເຈົ້າວ່າຍາກຫຼາຍ ຍາກຫຍັງແດ່ ຍາກອັນການທຶນການລົງທຶນນີ້ແຫຼະ ເຂົ້າຫາແຫຼ່ງທຶນນີ້ບໍ່ແມ່ນທຳມະດາ. ນະໂຍບາຍລັດຖະບານກໍເວົ້າຢູ່ SME ສົ່ງເສີມ ບາດຜູ້ເຮັດຕົວຈິງມາແລ່ນຂະໜາດນ້ອຍນີ້ນະ ບໍ່ໄດ້ເຂົາວ່ານະ ໂອ້ ອ້າຍ ມັນຫຼາຍປີແລ້ວ ອັນນີ້ເຂົາສະເໜີຂ້າພະເຈົ້າໂດຍຕົງເລີຍເນາະ ສະເໜີໂດຍຕົງ ອັນນີ້ຈະໃຫ້ເບິ່ງຄືນວ່າເຮົາຊິເຮັດແນວໃດໃຫ້ມີການພັດທະນາອັນຜູ້ປະກອບການຂະໜາດນ້ອຍທີ່ປິ່ນອ້ອມວຽກງານທ່ອງທ່ຽວນີ້ ບໍ່ວ່າຮ້ານອາຫານ ບໍ່ວ່າອັນນ່າ ພາຫະນະ ລົດຮັບສົ່ງ ແລະ ຍິ່ງໄປກວ່ານັ້ນ ການທ່ອງທ່ຽວປັດຈຸບັນນີ້ ອັນມີຜົນກະທົບທີ່ບໍລິສັດພາຍໃນຂອງພວກເຮົາມີຂໍ້ສະເໜີມານີ້ວ່າ ການນຳທ່ຽວໃນສ່ວນຫຼາຍນີ້ ບາງປະເທດມາລົງທຶນ ເພິ່ນກໍເອົາຄົນເພິ່ນມາພາທ່ຽວ ເອົາລົດເພິ່ນມາຮັບໃຊ້ ມັນຊິກາຍເປັນຄືເຂົາວ່າທ່ອງທ່ຽວສູນຫຼຽນຫັ້ນນະ ເອົາຄົນເຂົ້າມາຊື່ໆ ເຮົາບໍ່ໄດ້ເຫັນເງິນເຫັນຄຳເນາະ ຂ້ອຍເພື່ອ ເຂົາຈ່າຍກັນຢູ່ຕ່າງປະເທດພຸ້ນນີ້ ຄ່າລົດກໍຈ່າຍຢູ່ພຸ້ນ ຄ່າກິນກໍຈ່າຍຢູ່ພຸ້ນ ຂອງເຮົາມາກໍສະເຫຼີສະຫຼານີ້ແຫຼະ ບໍ່ໄດ້ຫຍັງ ໄປ ມີແຕ່ປ້ອງກັນໃຫ້ເຂົາຫັ້ນ. ຂ້າພະເຈົ້າຈຶ່ງວ່າຕິດພັນກັບສ້າງຄວາມເຂັ້ມແຂງ ສ້າງລາຍຮັບໃຫ້ປະຊາຊົນເຮົານີ້ ເຮົາຢາກໃຫ້ເບິ່ງຄືນໜ້ອຍໜຶ່ງວ່າອັນໃດແດ່ທີ່ເຮົາຄວນຈະກຳນົດໃຫ້ຕ່າງປະເທດນັ້ນນີ້ ລົດທ່ອງທ່ຽວນີ້ ພວກເຮົາກໍມີ ແຕ່ວ່າບໍ່ໄດ້ ຢູ່ນະຄອນຫຼວງວຽງຈັນນີ້ ຄຳວ່າແຖວຊຽງກ້ຽງນີ້ ຕິດປ້າຍລົດທ່ອງທ່ຽວນີ້ ອຶກກະທຶກເດ້ ເຂົາວ່າ ລອງໄປກວດເບິ່ງເນາະ ເຂົາຈະວ່າ ອັນນີ້ເປັນຕົວຈິງ ຕົວນີ້ເນາະ ອັນນີ້ຜູ້ປະກອບການນີ້ສະເໜີມາຈາກໃຫ້ເບິ່ງຄືນ ແລະ ນັກພາທ່ຽວນີ້ກໍ ເຖິງວ່າພວກເຮົາຈະມີລະບຽບຄຸ້ມຄອງຄັກແນ່ກໍຕາມ ແຕ່ວ່າຍັງມີປາກົດການຢູ່ ໄປທ່ຽວຫຼວງພະບາງນີ້ ເຂົາເຈົ້າກໍນຳພາເອງ ໄປບ່ອນຫັ້ນບ່ອນນີ້ກໍນຳພາເອງ ມັນກໍຖືວ່າເປັນການຍາດແຍ່ງອາຊີບເນາະ. ອັນນີ້ຢາກສະເໜີລັດຖະບານວ່າ ຄວນຈະມີນະໂຍບາຍ ຄວນຈະມີລະບຽບ ມາດຕະການ ມາດຕະຖານແນວໃດ ເພື່ອຜັກດັນວຽກງານດັ່ງກ່າວນີ້ໃຫ້ມັນຂະຫຍາຍໂຕ ແລະ ໄດ້ຮັບຜົນປະໂຫຍດໃຫ້ແກ່ປະເທດຊາດ ໃຫ້ແກ່ປະຊາຊົນນັ້ນຫຼາຍກວ່າເກົ່າ. ຂໍຂອບໃຈທ່ານປະທານ.